ສະບາຍດີເດີ ສະບາຍດີໝົດທຸກຄົນ ສະບາຍດີ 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 ສະບາຍດີເດີ ສະບາຍດີ. ມີນັດພົບກັນເນາະ ທຸກໆວັນສຸກຕອນ 10 ໂມງ ລາຍການອາຈານນ້ອຍນີ້ເອງ ອາຈານນ້ອຍ ຈິດຕະວົງ ສອນວິຊາຕັດຫຍິບ ຕັດຫຍິບເສື້ອໃໝ່. ໂດຍ ສະບາຍດີເດີນັກຮຽນ. ໂດຍ ສະບາຍດີ. ໂດຍ ໂອ້ຍ ອັນແມ່ນຫຍັງ ຂໍບໍ່ຮັບສາຍອີກແລ້ວ ຕຶກ ໂອເຄ ສະບາຍດີເດີ ສະບາຍດີໝົດທຸກຄົນ ສະບາຍດີ ສະບາຍດີ. ໂດຍ ຜູ້ໃດແມ່ນນັກຮຽນນະ ພິມຄຳສະບາຍດີເດີ ຖ້າບໍ່ລາຍງານຕົວຈະບໍ່ຮູ້ ໂດຍ ຜູ້ໃດບໍ່ລາຍງານຕົວຈະບໍ່ຮູ້ເດີ. ກໍເຫັນຢູ່ ເຫັນຫຼາຍ ເຫັນຢູ່ ແຕ່ວ່າອາຈານກໍຢາກຈະຮູ້ວ່າ ມີນັກຮຽນ ຄືເຂົາວ່າຈັ່ງໃດ ມື້ນັ້ນມີນັກຮຽນຜູ້ໜຶ່ງມາສະໝັກຫຍິບເຄື່ອງຊ່ວຍນັກຮຽນທາງເຟສເຮົານີ້ແຫຼະ. ໂດຍ ແລ້ວກໍມີມາອີກຜູ້ໜຶ່ງ ເຊິ່ງຜູ້ທີສອງບໍ່ຮູ້ເລື່ອງລາວຂອງອາຈານປານໃດ ບໍ່ຮູ້ທີ່ວ່າອາຈານສອນຫຍັງແດ່ ຫຍັງແດ່ ແຕ່ວ່າຜູ້ທີໜຶ່ງ ຜູ້ທີສອງມາບອກໃຫ້ອາຈານຟັງວ່າ ຜູ້ທີໜຶ່ງແມ່ນລູກສິດຕົວຍົງຂອງອາຈານໃດ໋ ຖາມຫຍັງລາວຮູ້ໝົດ. ແລ້ວກະ ໂອ້ຍ ຂອບໃຈຫຼາຍໆ ຊື່ລັດດາວັນ. ໂດຍ ຂອບໃຈເດີ ລັດດາວັນ ເປັນລູກສິດຕົວຍົງ ຫາກະໄດ້ຄຳນີ້ເດີ ໄດ້ຍິນແຕ່ອັນນ່າ ພາສາໄທວ່າ ຕົວຍົງນະ. ໂດຍ ແມ່ນລູກສິດແທ້ໆຫັ້ນບໍ? ໂດຍ ໂດຍ ຂອບໃຈຫຼາຍໆ. ຖ້າວ່າແມ່ນລູກສິດຕົວຍົງແລ້ວ ແຟນຕົວຍົງ ລາວວ່າແມ່ນແຟນຕົວຍົງ ຖ້າແຟນຕົວຍົງແລ້ວຈະຮູ້ ຈະຮູ້ວ່າອາຈານສອນຫຍັງແດ່ ຫຍັງແດ່ເນາະ ແລ້ວກະເຮົາລົມກັນ ຮູ້ຈັກກ່ຽວກັບຕົວອາຈານນີ້ຫຼາຍ. ໂດຍ ຂອບໃຈຫຼາຍໆ. ກໍບໍ່ແມ່ນ ເອົາ ອັນນີ້ຍົກຕົວຢ່າງຜູ້ດຽວມາເວົ້າ ກໍບໍ່ແມ່ນແຕ່ມີຜູ້ດຽວນັ້ນ ກໍມີຫຼາຍຄົນ ອາຈານກໍເຫັນຢູ່. ໂດຍ ສະບາຍດີເດີໝົດທຸກຄົນ. ໂດຍ ສະບາຍດີສຸນິດາ ສະບາຍດີເດີ. ໂດຍ ແມ່ນຫຍັງກໍເນາະ ດາວຄອນບໍ ດາວນິຄອນ. ໂດຍ ເຫັນທຸກວັນ ເຫັນທຸກໄລເລີຍ. ໂດຍ ສະບາຍດີມະນີວັນ ໃສ່ເກີຍາຈົງຕົວເອີຍວັນ ສະບາຍດີ. ໂດຍ ຮັບຊົມເດີ. ໂດຍ ຮັບຊົມການຮຽນການສອນວິຊາຕັດຫຍິບ ເຮົາກໍໄດ້ດຳເນີນການຮຽນການສອນນີ້ເປັນຢ່າງຕໍ່ເນື່ອງແລ້ວ ຢ່າງຕໍ່ເນື່ອງແລ້ວ ມາປາກົດວ່າອາຈານມາໄລນີ້ປະມານ 2 ເດືອນໄດ້ແຫຼະ ກໍໄດ້ຜົນຕອບຮັບດີຫຼາຍເດີ ເຫັນນັກຮຽນຫຼາຍຄົນຮຽນ ອັນນີ້ແມ່ນຄວາມພູມໃຈ ເຮັດໃຫ້ອາຈານນີ້ຈະຢຸດບໍ່ໄດ້ອອກມາສອນ. ໂດຍ ແຕ່ກ່ອນກໍເຮັດອັນວັນລະເທື່ອເນາະ ແຕ່ວ່າກໍຍ້ອນສະພາບບໍ່ສະດວກທາງດ້ານການເວລາວຽກຫຼາຍ ດຽວນີ້ກໍເລີຍເຮັດອອກມາວ່າເປັນອັນນ່າ ອາທິດລະເທື່ອເນາະ. ໂດຍ ແລ້ວການຮຽນການສອນຂອງເຮົານີ້ຈະເປັນແນວນີ້ ສຳລັບຄົນໃໝ່ ສຳລັບຄົນໃໝ່ເດີ ອັນນີ້ນະ ເພາະວ່າມີນັກຮຽນຫຼາຍຄົນເດີ ເຂົ້າມາໃໝ່ ບໍ່ໄດ້ຮັບຊົມກ່ອນໆ ພາກທີໜຶ່ງນັ້ນນະ ແລ້ວຈະພິມມາວ່າບໍ່ເຂົ້າໃຈດີ. ສຳລັບຄົນໃໝ່ແນະນຳໄປຮຽນພາກທີໜຶ່ງກ່ອນເດີ ແຕ່ຜູ້ທີ່ມີພື້ນຖານແລ້ວເຂົ້າໃຈເນາະ ເບິ່ງແລ້ວເຂົ້າໃຈໄປແລ້ວ ແຕ່ສຳລັບຄົນທີ່ບໍ່ມີພື້ນຖານນີ້ ຈະແນະນຳໃຫ້ໄປຮຽນພາກທີໜຶ່ງກ່ອນ ຈົບແລ້ວຈຶ່ງມາຕໍ່ພາກສອງໄດ້ ເພາະວ່າພາກສອງນີ້ເຮົາຈະຫຼິ້ນໂໝດເລີຍເດ້. ໂດຍ ແລ້ວຜູ້ໃດທີ່ຮັບຊົມຕິດຕາມ ຫຼືວ່າຮຽນນຳອາຈານຢ່າງຕໍ່ເນື່ອງນີ້ຈະເຂົ້າໃຈ. ໂດຍ ແລ້ວຄົນໃໝ່ກໍຖາມມາວ່າ ກໍມີຄົນທີ່ເຂົາເບິ່ງໄລແລະເຂົາເຮັດໄດ້ຢູ່ຫວາ? ໂດຍ ມີປະຈັກຫຼັກຖານໄປຕິດຕາມຢູ່ແຕ່ລະໄລ ນັກຮຽນຂອງອາຈານເຮັດແລ້ວເຂົາຈະສົ່ງຮູບມາ ໂດຍ ສົ່ງຮູບມາຢູ່ຕາມຄອມເມັນຫັ້ນແຫຼະ. ໂດຍ ອັນນີ້ມີປະຈັກຫຼັກຖານຕົວຈິງວ່າອາຈານກໍເຫັນວ່າການຮຽນການສອນຂອງອາຈານນີ້ ເຮັດໃຫ້ນັກຮຽນ ຖ້ານັກຮຽນຜູ້ໃດເດີ ສົນໃຈ ມີຄວາມສົນໃຈແທ້ໆ ເອົາໄປເຮັດຕາມທຸກຢ່າງ ທຸກເສັ້ນທີ່ອາຈານຂີດ ໂດຍເຕັກນິກກໍຄືຂີດຕາມທຸກເສັ້ນທີ່ອາຈານຂີດຫັ້ນນະ ໂດຍ ມັນໄດ້ຢ່າງແນ່ນອນນະ ເຖິງເຈົ້າບໍ່ໄດ້ ອັນນ່າ ບໍ່ໄດ້ເຮັດສູດຄິດໄລ່ບໍ່ຄືກັນກໍຢ່າ ແຕ່ວ່າເຮັດຕາມທຸກເສັ້ນນັ້ນນະ ຜູ້ທີ່ຮຽນເປັນນະ ຜູ້ທີ່ເຂົ້າໃຈເປັນ ສົນໃຈແທ້ໆນະ ສາມາດເບິ່ງອອກ. ອັນນີ້ມາບອກແລ້ວເດີ້ ໂດຍ ອັນນີ້ມາບອກເລີຍ ສູດຂອງເຮົານີ້ແມ່ນສູດທີ່ງ່າຍທີ່ສຸດ ທາງລັດ ຄືບອກແຫຼະ ທຸກຢ່າງມີທາງລັດ ໂດຍ ບໍ່ວ່າຫຍັງກໍຢ່າ ສະໄໝນີ້ເຮົາຕ້ອງໄດ້ເຮັດແບບນີ້ແລ້ວ ໂດຍ ທຸກຢ່າງມີທາງລັດ ຂໍພຽງແຕ່ເຮົານະເຮັດໃຫ້ມັນຖືກວິທີ ແມ່ນ ຂໍໃຫ້ມັນເຮັດຖືກວິທີກໍເທົ່ານັ້ນ ທຸກຢ່າງ. ມີຫຼາຍຄົນສອນແລ້ວເຮັດຫຍຸ້ງຍາກ ກໍແມ່ນແລ້ວ ບາງທີສູດມັນກໍຫຼາຍແທ້ ແຕ່ວ່າອາຈານ ສູດອາຈານນີ້ ອາຈານເອົາປະສົບການ ເອົາຄວາມຫຍຸ້ງຍາກ ອາຈານເຮັດມາໝົດແລ້ວ ອາຈານບໍ່ຕ້ອງການໃຫ້ນັກຮຽນໄປແບບນັ້ນ. ອາຈານບອກທາງລັດກໍຄືອາຈານຫຍໍ້ມາ ຄັດມາ ຄັດແຕ່ເນື້ອໆ ມາສອນ ແລ້ວຈະບອກທາງລັດເລີຍ ແລ້ວເປັນ ຂໍໃຫ້ເປັນ ເປັນພໍ ຄວາມງາມ ຄວາມລະອຽດ ມາເກັບນຳຫຼັງຕາມປະສົບການ ຕາມຄວາມມັກຂອງແຕ່ລະຄົນ. ໂດຍອອກມາສອນແທ້ໆ ຕັ້ງໃຈມາສອນແທ້ໆ ໂດຍຜູ້ໃດຢາກຮຽນແທ້ໆ ມີໃຈແທ້ໆນີ້ນະ ຮຽນໄດ້ຢ່າງແນ່ນອນເລີຍ ເພາະວ່າຈະບອກຕົງໆກໍຄື ຈຸດປະສົງນີ້ແມ່ນເພື່ອຈະມາສອນ ມາເຜີຍແຜ່ໃຫ້ຄົນທີ່ດ້ອຍໂອກາດ ສອນຟຣີຢູ່ເຟສເດ້. ເຟສນີ້ແມ່ນຟຣີເດ້ ອອນລາຍ. ໂດຍ ອັນນີ້ແມ່ນສຳລັບຄົນທີ່ດ້ອຍໂອກາດ ຫຼື ຜູ້ໃດມີເວລາ ກໍເປີດຮຽນເພີ່ມເຕີມ ແມ່ນ. ແລ້ວກໍສຳລັບນັກຮຽນຂອງອາຈານທຸກຄົນເລີຍທີ່ຮຽນນຳ ພາກທຸກພາກ ບໍ່ວ່າພາກປົກກະຕິ ພາກຕົວຈິງ ພາກອອນລາຍ ຫຼື ພາກຢູ່ເຟສ ພາກຟຣີນີ້ ຖ້າຢາກໄດ້ຮຽນແບບໃດ ຄອມເມັນຂຽນມາ. ຖ້າຕົວໃດອາຈານສອນມາແລ້ວ ອາຈານຫັ້ນນະ ຖ້າບໍ່ລະອຽດບໍ່ແນ່ໃຈ ອາຈານຈະສອນໃໝ່. ແຕ່ຖ້າຕົວໃດອາຈານສອນລະອຽດແລ້ວ ອາຈານຈະແນະນຳໃຫ້ຈຸນ້ອງໄປຮຽນຢູ່ໃນເຟສ ຢູ່ໃນໄລແຕ່ລະໄລ. ຄືເມື່ອກີ້ໄລນີ້ອາຈານບໍ່ຕັ້ງ ທີ່ຈິງກໍທຸກໄລນີ້ອາຈານກໍບໍ່ໄດ້ຕັ້ງໃຈວ່າຈະມາສອນໝົດໄດ້ໝົດໄດ້. ອາຈານເບິ່ງຕາມຄອມເມັນ ຕາມສຽງຮຽກຮ້ອງຂອງນັກຮຽນເນາະ ແລະອາຈານກໍມາສອນຕາມນັ້ນ. ແຕ່ວ່າຖ້ຽວນີ້ອາຈານພິມໄປວ່າ ໂພສໄປວ່າ ໃຜຢາກຮຽນໝົດໄດ້ ສົ່ງໝົດມາເລີຍ. ໂດຍ ຕັ້ງແຕ່ນີ້ ບັດນີ້ຕໍ່ໄປເຮົາຈະເຮັດແບບຊີ້ ສອນຕາມນັກຮຽນຢາກຮຽນ. ຄອມເມັນມາແບບໃດ ເຮົາສອນຫົວຂໍ້ນັ້ນເລີຍ. ໂອເຄເນາະ. ໂດຍ ຄອມເມັນມາໝົດໄດ້ ເຮົາສອນຫົວຂໍ້ນັ້ນເລີຍ. ໂດຍ ແລ້ວຖ້ຽວໄລນີ້ຄືກັນ. ອັນນີ້ ມື້ນີ້ກໍມີຫຼາຍຮູບ ຫຼາຍໝົດ ແຕ່ວ່າຄິດວ່າເອົາເບົາໆ ມັນກໍມີໝົດທີ່ໜັກເດ້. ໂດຍ ແຕ່ວ່າມີນ້ອງ ມີໄລທີ່ ໝົດທີ່ສອນໄປແລ້ວ ລະອຽດແລ້ວ ອາຈານຈະແນະນຳເລີຍເດີ້ ໃຫ້ໄປຮຽນຄືນ. ນ້ອງສາວເຊັງຢາຢູ່ຫຼວງພະບາງ ໂດຍສົ່ງມາໝົດ ເສື້ອໂຊບານັ້ນ ອາຈານສອນແລ້ວເນາະ. ນັ້ນ ເຫັນບໍ່? ບໍ່ແມ່ນແຟນຕົວຍົງ ບໍ່ຮູ້ວ່າເພິ່ນສອນຫຍັງໄປ. ໂດຍ ຢູ່ທີ່ວ່າພິມຄຳວ່າ ຫົວຂໍ້ວ່າເສື້ອເປີຍບາຫັ້ນເດີ້ ເຊັງເດີ້ ເຊັງຢາ. ໂດຍ ສອນໄປແລ້ວ ເສື້ອເປີຍບາ ໂດຍ ສູດ ເຄັດລັບ ວິທີ ຢູ່ຫັ້ນໝົດ. ໂດຍ ໄປເບິ່ງໂລດເດີ້. ໂດຍ ສະບາຍດີເດີ້ ລັດດາວັນຫັ້ນນະ ຕັ້ງໃຈເດີ້ ຝຶກສີມືເດີ້ ເຄື່ອງກຳລັງຫຼາຍແລ້ວ. ໂດຍ ມື້ນີ້ຈະມີລູກສິດໃໝ່ມາເຕີມ ລູກສິດກະແມ່ນ ຜູ້ຊ່ວຍກໍແມ່ນ ແຕ່ວ່າບັດນັ້ນຈຶ່ງຈະເປີດເຜີຍ ເພາະວ່າເຄີຍເຫັນແຕ່ຜູ້ຍິງ ແມ່ນບໍ່ ຫຍິບເສື້ອໄໝງາມ. ແຕ່ອັນນີ້ນະ ແມ່ນສາວປະເພດສອງ. ໂດຍ ຕົວຊ່ວຍຜູ້ໃໝ່ມາຊ່ວຍຫຍິບເຄື່ອງ. ໂດຍ ແລ້ວກຽມເບິ່ງຜົນງານສີມືຂອງລາວເດີ້. ໂດຍ ອາຈານກໍຢາກເຫັນຄືກັນ. ໂດຍ ນັດວ່າລາວຊິມາຫຍິບເຄື່ອງຊ່ວຍມື້ນີ້ ມາລອງສີມື. ໂດຍ ອາຈານກໍດີໃຈ ດີໃຈອະ ໂດຍ ດີໃຈທີ່ອາຊີບນີ້ມັນເຂົ້າເຖິງໄດ້ທຸກໆເພດຄົນ ທຸກລຸ້ນຄົນ. ໂດຍ ທີ່ຈິງ ຄວາມຈິງຈະມາສອນອັນນະ ໂໝດອາຈານນຸ່ງນີ້ໃດ ໂໝດນີ້ໃດ. ໂດຍ ແຕ່ວ່ານັກຮຽນຄອມເມັນມາຫຼາຍເລື່ອງໂໝດນັ້ນ ອາຈານສອນໂໝດນັ້ນ. ຖ້າຢາກຮຽນໂໝດທີ່ອາຈານນຸ່ງນີ້ກໍ ອາຈານຈະສອນພາຍຫຼັງ. ໂດຍ ໂໝດນີ້ຍາກເດ້ ຍາກ. ໂດຍ ຖ້າຫຍິບບໍ່ເກັ່ງນີ້ກໍຍາກເຕີບ. ແມ່ນ ແຕ່ເຮັດໄດ້ທຸກຄົນ ອາຈານເຊື່ອວ່າເຮັດໄດ້ທຸກຄົນ. ໂດຍ ໂອເຄເນາະ ອັນນີ້ແມ່ນເຮົາມາລົມກັນລະຫວ່າງລໍເນາະ. ໂດຍ ຢາກຮຽນແລ້ວ ນັກຮຽນຊ່ວຍພິມຄຳວ່າຢາກຮຽນໃຫ້ແດ່. ໂດຍ ມື້ນີ້ອາຈານຄິດວ່າເອົາເບົາໆ ກໍຄືເສື້ອປົກກະຕິ ເສື້ອຊົງລຽບ ແລ້ວອາຈານຈະສອນ ໂຕນີ້ບໍ່ເຄີຍສອນຈັກເທື່ອ ໂຕໃດສອນແລ້ວອາຈານຈະບໍ່ສອນອີກແລ້ວ. ໂດຍ ນອກຈາກບໍ່ລະອຽດລະອາຈານສອນ ແຕ່ໂຕນີ້ ໂໝດນີ້ແມ່ນເສື້ອທີ່ຈັບກີບ ແມ່ນເສື້ອທີ່ກີບ ກີບ ກີບ ຄິດພາບອອກບໍ່? ດຽວອາຈານຈະແຕ້ມ ອາຈານຈະແຕ້ມໂໝດໃຫ້ເບິ່ງ. ໂດຍ ນ້ອງ ອັນນີ້ນັກຮຽນອອນລາຍຢູ່ຊຽງຂວາງ ໂດຍ ຂໍມາ. ໂດຍ ດຽວຈະແຕ້ມຕົວຢ່າງອັນເສື້ອຈັບກີບທີ່ຈະສອນໃຫ້ເບິ່ງ. ໂດຍ ຖ້າຢາກຮຽນແລ້ວ ຊ່ວຍພິມຄຳວ່າຢາກຮຽນ. ໂດຍ ນັກຮຽນແຕ່ລະຄົນ ແຟນຕົວຍົງນີ້ຕ້ອງແຊ ແຊທຸກໄລ. ແຟນຕົວຍົງ ຖ້າມາບໍ່ທັນນະ ກໍພິມຍ້ອນໄປຟັງ ແລ້ວກໍພິມຄຳທັກທາຍຍ້ອນຫຼັງກໍໄດ້. ອາຈານເຊັກເໝິດທຸກຄົນ. ໂດຍ ລູກສິດອາຈານ ອາຈານເຊັກເບິດທຸກຄົນ ກໍເອົາເວລາທີ່ພັກຜ່ອນນັ້ນລະມາເຊັກຫັ້ນນະ. ໂດຍ ດຽວອາຈານຈະແຕ້ມເສື້ອ ແຕ້ມໃສ່ນີ້ເລີຍເນາະ. ໂດຍ ອາຈານຈະແຕ້ມເສື້ອອັນນັ້ນ ຈັບກີບ. ໂດຍ ຈັບກີບເດີ ອາຈານຈະເຮັດຂໍ້ປາຍ. ເສື້ອຈັບກີບ ໂອເຄ ໂອເຄເນາະ. ໂດຍ ເຫັນບໍ່ນັກຮຽນ ຊົງນີ້ເດີ. ໂດຍ ເສື້ອທີ່ມີກີບຢູ່ທາງໜ້າ. ໂດຍ ສະບາຍດີ ໂດຍ ສະບາຍດີໝົດທຸກຄົນ. ແມ່ນ ສະບາຍດີເດີນັກຮຽນໝົດທຸກຄົນ. ຍິນດີຕ້ອນຮັບເຂົ້າສູ່ການຮຽນການສອນຂອງເຮົາ. ໂດຍ ເສື້ອທີ່ຈັບກີບເດີ ຈະເປັນປົກກະຕິທຳມະດານີ້ ແຕ່ວ່າຄືເສື້ອໃໝ່ທົ່ວໄປ ພຽງແຕ່ວ່າເຮົາພັບກີບຫັ້ນນະ. ເສື້ອຊົງນີ້ອາຈານອາດຈະອະທິບາຍລະອຽດໃຫ້ເລີຍ ກໍຄືຕາມປະສົບການເດີ ແມ່ນອັນນະ ຖ້າມັນເໝາະສຳລັບຄົນທີ່ນົມ ອັນນີ້ເຮົາເວົ້າໜ້າເອິກຊິກໍຊິບໍ່ເຂົ້າໃຈ ນົມງາມ. ໂດຍ ຖ້ານົມບໍ່ຄ່ອຍງາມນີ້ ນຸ່ງນີ້ຈະບໍ່ຄ່ອຍໝັ້ນໃຈ ຈະໄດ້ໃສ່ນວມ. ໂດຍ ແລ້ວອັນນະ ຈັ່ງໃດ ມັນມີບັນຫາບ່ອນວ່າ ເວົ້າບ່ອນບັນຫາມັນເດີ ດີແທ້ໃຫ້ໃສ່ນວມໝົດທຸກຕົວ. ແມ່ນ ແມ່ນ ເພາະວ່າເສື້ອຈັບກີບນີ້ ຊົງນົມມັນນະ ມັນຈະບໍ່ຢູ່ຊົງແບບນີ້ ມັນຈະເປັນກີບ ໂດຍພັບແຕ່ກີບ ໂດຍ ແຕ່ມັນສ້າງມາຈາກເສື້ອປົກກະຕິນີ້ແຫຼະ. ໂດຍ ໂອເຄເນາະ ຢາກຮຽນແລ້ວພິມຄຳວ່າຢາກຮຽນເດີ ອາຈານຊິຣີວິວ. ອັນນີ້ກໍເພື່ອສຳລັບນັກຮຽນໃໝ່ແດ່ເລີຍເນາະ ສຳລັບຄົນໃໝ່ແດ່ເລີຍ ອາຈານຈະຣີວິວການແຕ້ມທີ່ເລີ່ມຕົ້ນໃໝ່ຫັ້ນ. ໂດຍ ແລ້ວເອົາແຕ່ທາງໜ້າເດີ ເອົາແຕ່ທາງໜ້າ ແລ້ວອາຈານຈະສາທິດຂັ້ນຕອນສຸດທ້າຍກໍຄື ອາຈານຈະເຮັດໃຫ້ເລີຍ ແຈກໂມເດ ອາຈານຈະຕິດພ້ອມເລີຍ ແລ້ວອາຈານຈະມາປະກອບໃສ່ຫຸ່ນ. ໂດຍ ຕິດຕາມຈົນຈົບເດີນັກຮຽນ ຢາກເຂົ້າໃຈແຈ້ງ. ອາຈານຈະມາ ມື້ນີ້ອາຈານເອົາຫຸ່ນມາປະໄວ້ນີ້. ໂດຍ ອາຈານຈະປະກອບໃສ່ຫຸ່ນໃຫ້ນັກຮຽນເບິ່ງ ໂດຍວິທີການແຍກແຈກໂມດຂອງການຈັບກີບ. ໂດຍ ຢາກຮຽນພິມຄຳວ່າຢາກຮຽນໃຫ້ແດ່ເດີ ອາຈານຂໍອະນຸຍາດປ່ຽນມຸມກ້ອງ ໂດຍ ປ່ຽນມຸມກ້ອງຈັກໜ້ອຍໜຶ່ງ. ມື້ນີ້ຝົນຕົກເດີ ມື້ນີ້ນະ ອາຈານປ່ຽນມຸມກ້ອງຈັກໜ້ອຍໜຶ່ງ ແລ້ວເຮົາຈະເຂົ້າການຮຽນເລີຍ. ໂດຍ ມື້ນັ້ນເຮັດມຸມນີ້ ແລ້ວຮູ້ສຶກວ່າມັນສະບາຍຢູ່. ໂດຍ ໂອເຄ ມື້ນັ້ນເຮັດມຸມນີ້ ໂດຍ ໂອເຄ ແຈ້ງບໍ່ນັກຮຽນ? ແຈ້ງ ພິມຄຳວ່າແຈ້ງໃຫ້ແດ່ເດີ. ໂດຍ ໂອເຄເນາະ ໂດຍ ຮຽບຮ້ອຍ ຕຽມຕົວ. ເສື້ອຈັບກີບເດີ ເສື້ອທີ່ມີກີບ ງ່າຍໆ ຄັນຜູ້ໃດມັກສາຍເຮົານີ້ ອາຈານຂໍແຕ່ໃຫ້ໃຈເອົາເດີ. ໂດຍ ຂອບໃຈຫຼາຍໆເດີ ສຳລັບຄຳຍ້ອງຍໍ. ກໍມີຄວາມສຸກໄດ໋ ແຕ່ງຕົວມາກໍຢາກໃຫ້ຍ້ອງຫັ້ນລະ. ມີໃຜແດ່ບໍ່ມັກຍ້ອງ? ໃຜຊິວ່າເຮົາມັກຍ້ອງກໍຢ່າ ມັກແທ້. ຂອບໃຈ. ສຳລັບອັນນີ້ຣີວິວເລີຍເດີ ຣີວິວສູດເຮົາເລີຍເດີ ຣີວິວເລີຍເດີ 10 ເຊັນ ຫ່າງຈາກເສັ້ນ ຫ່າງຈາກເຈ້ຍເທິງມາ 10 ເຊັນ. ໂດຍ ແລະຂີດໄວ້ ຂີດໄວ້ ຂີດໄວ້ 10 ເຊັນ. ອາຈານແຕ້ມເບີ 34 ເດີ ເພື່ອວ່າອາຈານໄປໃຊ້ກັບລູກຄ້າອາຈານເດ້ ອາຈານໃຊ້ກັບອັນນ່າ ເຄື່ອງຂາຍອາຈານເດ້. ອັນນີ້ 34 ຍາວໜ້າຫັ້ນສອງ ແລ້ວກະເຄິ່ງອີກ ເຄິ່ງ ແປດສອງ 16 ໝາຍຄວາມວ່າແປດເຄິ່ງ 17. ອັນນີ້ເສັ້ນຄໍ ນີ້ສຳລັບຄົນໃໝ່ເດີ ນັກຮຽນເກົ່າກໍທວນ. ອັນນີ້ເສັ້ນແອວ ຍາວໜ້າ ໂອເຄ. ອັນນີ້ເສັ້ນເອິກ ເອິກໄດ້ມາຈາກຄໍກັບແອວຫານກັນໄດ້ເອິກ ນີ້ສຳລັບຄົນໃໝ່ອະ. ແລ້ວອັນນ່າ ບ່າໜ້າບ່າຫຼັງໄດ້ມາຈາກຄໍກັບເອິກຫານເຄິ່ງ ໂອເຄ. ເຂົ້າໃຈ ພິມຄຳວ່າເຂົ້າໃຈແດ່. ໂດຍ ອັນນີ້ສຳລັບຄົນໃໝ່ ເອົາ ຄັນວ່າສະໝອງໄວແດ່ ລາວຟັງໄລນີ້ເຮັດໄດ້. ສຳລັບຄົນໃໝ່ ໂດຍ ອາຈານບໍ່ມັກຄົນຂີ້ຄ້ານເດີ. ອາຈານຢາກໃຫ້ຜູ້ໃດສົນໃຈແທ້ໆ ໄປແຊເອົາໄວ້ໂລດ. ອາຈານສອນທຸກໄລນັ້ນເປັນປະໂຫຍດໝົດ. ໂດຍ ໄດ້ຫ່າງຈາກເສັ້ນສະໂພກ ຫ່າງຈາກເສັ້ນແອວ 20 ເຊັນ. ໂດຍ ຂອບໃຈ ໂດຍ ຂອບໃຈ ແຈ້ງເນາະ. ໂດຍ ຂອບໃຈທີ່ພິມບອກ. ໂດຍ ຂີດຈົນສຸດເຈ້ຍ ຂີດຈົນສຸດເຈ້ຍ. ເຮົາຈະ ແຕ່ວ່າອັນໂໝດຂອງນັກຮຽນທຸກໂໝດທີ່ສົ່ງມານະ ອາຈານທະຍອຍສອນເດີ. ອາຈານຈະສອນໃຫ້ຄົບແນ່ນອນ. ແລ້ວຕົວໃດທີ່ສອນໄປແລ້ວ ອາຈານຈະພິມບອກວ່າສອນແລ້ວ. ໂດຍ ອາຈານຈະພິມບອກ. ໂດຍ ມີບາງຄົນບໍ່ໄດ້ຮັບຊົມທຸກໄລເນາະ ແລ້ວກໍບໍ່ຮູ້ ໂດຍ ບໍ່ຮູ້ ບໍ່ໄດ້ຮຽນຫັ້ນລະ. ໄປອັນນ່າ ໄປເສີດ ໄປອ່ານຕາມຫົວຂໍ້ ອາຈານສອນຕາມຫົວຂໍ້ທີ່ຂຽນຫັ້ນລະ. ໂດຍ ສູດເດີ ເສື້ອປາຍ ອັນນີ້ນະ ເສື້ອປາຍຈັບກີບ. ໂດຍ ບໍ່ຮູ້ຜູ້ອື່ນວ່າແນວໃດ ແຕ່ອາຈານວ່າແນວນີ້. ອາຈານເອີ້ນວ່າແມ່ນເສື້ອປາຍຈັບກີບ 8 ເຊັນຕາຍຕົວ ຫ່າງຈາກຂອບແຜ ຂອບເຈ້ຍ. ອັນນີ້ແມ່ນດ້ານໜ້າ 8 ເຊັນ 8 ເຊັນ ບ່ອນເຮົາຈະປາຍອອກໄປ. ໂດຍ ຂີດຂຶ້ນ. ບັດນີ້ມາເຂົ້າຫາສູດຄິດໄລ່ຕາຍຕົວ ຊອກຫາບ່າໄຫຼ່ ຊອກຫາຄໍ. ອັນນີ້ 7 ເຊັນ ອັນນີ້ 7 ເຊັນ ນີ້ ເອົາ ເອົາ 7 ເຊັນ. ອັນນີ້ 65 7 ເຊັນ ຂີດໄວ້ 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 65 65 ນີ້ 65 ນີ້ ຂີດໄວ້ ຂີດໄວ້. ຕົວນີ້ຕາຍຕົວເດີ ນີ້ 65 ເອົາ 6.5 ເອົາ ໂອເຄ ຊອກຫາຄໍມັນເດີ. ອັນນີ້ຕາຍຕົວ ເສື້ອທຸກຕົວຈະຕ້ອງໄດ້ເຮັດຮ່ອງນີ້ ຮ່ອງນ້ອຍໆນີ້ ແລ້ວກະຂະຫຍາຍອອກໄປ. ສາມເຄິ່ງ ຕາຍຕົວເດີ ຫານເຄິ່ງ ເຈັດເດ້. ອ້າວ ບໍ່ແມ່ນ 65 ໂຕນີ້ ໂຕນີ້ ບໍ່ແມ່ນໂຕນີ້ເດີ ບໍ່ແມ່ນ ບໍ່ແມ່ນໂຕນີ້ເດີ ໂຕນີ້. ອັນນີ້ແມ່ນເຈັດ ເຈັດ 65 ໂອເຄ ລູກສອນຜິດ ແຕ່ວ່າເອົາໂຕນີ້ເລີຍແລ້ວເດີ. ເຈັດນີ້ຫານເຄິ່ງໄດ້ສາມ ສາມເຄິ່ງ ສາມເຄິ່ງນີ້. ຜູ້ໃດນັກຮຽນໃໝ່ເບິ່ງໄລນີ້ເຮັດໄດ້ເລີຍ. ໂດຍ ຜູ້ໃດແມ່ນນັກຮຽນຕົວຍົງນະ ແຊ ຈ່າຍຄ່າໜ່ວຍກິດ. ໂດຍ ເບີ 34 ໄລ່ນີ້ແມ່ນ ບ່າໄລ່ນີ້ແມ່ນ 18 18 ອາຈານສອນໝົດທຸກຢ່າງແລ້ວເດີ ຕັ້ງແຕ່ນີ້ມາເດີ ຈຸດນີ້ມາເດີ 18 ໄດ້ເສັ້ນໄລ່ເດີ ຫານເຄິ່ງນີ້ນະ ໄດ້ເສັ້ນໄລ່ 18 ຢູ່ນີ້ ແລ້ວອາຈານຈະເຮັດແຂນຍົກ ເຫັນບໍ່ນັກຮຽນ 18 ໂດຍ ອາຈານຈະເຮັດແຂນຍົກ ເອົາເຂົ້າເສັ້ນໜຶ່ງ ແຕ່ວ່າການຂີດນີ້ຂີດຕົງທີ່ 18 ເດີ ໄປຫາຈຸດສູງສຸດ ຈຸດນີ້ ເຮັດຕາມເລີຍ ໂດຍ ແລ້ວບັດນີ້ເຮົາມາເອົາບ່າໜ້າ 16 ເອິກ 25 ອັນນີ້ເບີ 34 ເດີ ສະໂພກ 25 ຂີດໄວ້ ຂີດໄວ້ ສະໂພກ 25 ໄລ່ນີ້ນະ ຊ້າແລ້ວເດີ ນັກຮຽນໃໝ່ກໍເຮັດຕາມໄດ້ ຂີດເສັ້ນຫາກັນ ເຫັນບໍ່? ດຽວແປງມຸມກ້ອງໜ້ອຍໜຶ່ງ ງຽງຂຶ້ນ ໂອເຄ ໂອເຄເນາະ ໂດຍ ຂີດເສັ້ນຫາກັນ ແຈ້ງ ຊ່ວຍພິມຄຳວ່າແຈ້ງໃຫ້ແດ່ເດີ ແລ້ວເຮົາມາສັງເກດໜ້າ 8 ເຊັນ 8 ເຊັນ 1.5 ຍະມາ 1.5 ຍະມາ 1.5 ຂີດໄວ້ ຂີດຫາເສັ້ນບ່າໜ້າບ່າຫຼັງຫັ້ນ ບ່ອນນີ້ກໍ 1.5 ຄືກັນ ຍະມາ 1.5 ຄືກັນ ຂີດໄວ້ ອັນນີ້ນັກຮຽນໃໝ່ເດີ ນັກຮຽນເກົ່າກໍທວນເອົາ ໂດຍ ໂຕນີ້ໃສ່ບັນທັດໂຕນີ້ ອຸດສ່າມາສອນແລ້ວ ບໍ່ຕ້ອງຢ້ານວ່າຈະບໍ່ສອນແທ້ນະ ເສຍຊື່ສຽງ ສອນຂີ້ຕົວະນະ ບໍ່ຮູ້ວ່າ ສອນກໍສອນແທ້ ໂດຍ ຖ້ານັກຮຽນເຂົ້າໃຈອາຈານແທ້ໆ ມອງເລິກໆເຂົ້າໄປ ຈະຮູ້ວ່າມັນມີຄຸນຄ່າຍິ່ງກວ່າເງິນຄຳ ສິ່ງທີ່ອາຈານມອບໃຫ້ ໃສ່ບ່ອນນີ້ ໂດຍ ເບິ່ງເດີ ເປັນຕົວເສື້ອແລ້ວ ໂດຍ ເຮົາຈະມາເຂົ້າວິທີສ້າງເກັດເດີ ໂດຍ ຄອມເມັນຂຽນມາໂລດເດີ ແລ້ວອາຈານຈະໄປຕອບ ໄປພິມຕອບຢູ່ທ້າຍລາຍການ ຫຼື ຫຼັງຈາກຈົບໄລເດີ ອາຈານຈະເອົາຄໍ 10 ເຊັນເດີ ຫ່າງຈາກເສັ້ນຄໍມາ ແລ້ວເສື້ອປາຍ ເຫັນບໍ່ ເບິ່ງເດີ ແຈ້ງບໍ່ ຫາເສັ້ນແອວ ຫາເສັ້ນຍາວໜ້າ ຄໍ ໂດຍ ຄໍປາຍ ແຈ້ງບໍ່ ຄໍປາຍເດີ ບັດນີ້ອາຈານຈະມາຫຼິ້ນໂໝດແລ້ວເດີ ຂັ້ນຕອນກຳລັງແຈກໂໝດແລ້ວເດີ. ມາຈັບກີບໃຫ້ ໂດຍ ຈະສາທິດແຈ້ງໆເລີຍ ອັນນີ້ນະ ສາທິດຕົວຈິງເລີຍ ຈະຈັບກີບໃຫ້ ໂອເຄ ເບິ່ງເດີ ເບິ່ງດີໆເດີ ທຸກໄລນະ ແຊໄວ້ເບິ່ງໂລດ ເພາະວ່າຈະມານຳຊອກ ມັນກະຫຼາຍໄລແລ້ວ ມັນກໍຫຼາຍ ດຽວຊິຊອກບໍ່ໄດ້ ແຕ່ຜູ້ໃດຢາກໄດ້ຫົວຂໍ້ໃດກໍມາຖາມໄດ້ເອົາ ມາຖາມເອົາເດີ ເບິ່ງເດີ ເສື້ອຫຼິ້ນໂໝດ ທີ່ຕົວເມື່ອກີ້ ຕົວນີ້ ຈັບກີບ ເຫັນບໍ່? ໂດຍ ເຮົາຈະເຮັດສາມກີບນີ້ ໂດຍ ຊອກຫາໂຄ້ງແຂນ ເອົາເສັ້ນລຸ່ມເຕັງເສັ້ນເທິງ. ອາຈານພູມໃຈທີ່ສຸດທີ່ເຫັນນັກຮຽນຟຣີທາງອອນລາຍສ້າງໂຕເສື້ອໃດໃຫ້ອາຈານເບິ່ງ. ໂດຍ ທິດແລ້ວນີ້ມີ 10 ປາຍຄົນ ເຮັດເສື້ອແລ້ວສົ່ງໃຫ້ອາຈານເບິ່ງ. ຂໍຊົມເຊີຍເດີ ຂໍຊົມເຊີຍ ເກັ່ງຫຼາຍ. ໂຄ້ງແຂນ ໂຄ້ງແຂນ ເບິ່ງຄັກໆ ຢາກໃຫ້ຂາດສາຍຕາເດີ. ຕັ້ງແຕ່ນາທີນີ້ຕໍ່ໄປ ຕັ້ງແຕ່ນາທີນີ້ຕໍ່ໄປ ຢ່າໃຫ້ຂາດສາຍຕາ. ຜູ້ໃດຮູ້ແລ້ວກໍດີ. ອັນນີ້ສຳລັບຜູ້ທີ່ບໍ່ຮູ້ເດ້, ແຕ່ກໍຮູ້ແລ້ວກໍມາເພີ່ມເຕີມ. ຈັບກີບ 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 ນີ້ ເຮົາຈະມາປິດເກັດ ຂັ້ນຕອນຂອງມັນແທ້ໆ ນີ້ ນີ້ ເຮົາຈະມາປິດເກັດ. ອັນນີ້ເຂົາເອີ້ນວ່າປິດເກັດ ເຫັນບໍ່? ເສື້ອຈັບກີບເຮົາບໍ່ໄດ້ໂຄ້ງນົມນະ ທີ່ອາຈານວ່ານະ ມັນເໝາະສຳລັບຄົນຄີງແບບໃດນະ. ມັນງາມກີບ ປິດຕາຍເດີ ເກັດພວກນີ້ແມ່ນປິດຕາຍເດີ. ບໍ່ຮຽນກໍບໍ່ຮູ້ ທຸກຢ່າງມີເຄັດລັບ. ນີ້ ເຂົາເຮັດແນວໃດເສື້ອຈັບກີບຫັ້ນນະ ແນວນີ້ເດີ. ປິດເກັດ ອັນນີ້ເຂົາເອີ້ນວ່າປິດເກັດ. ແລ້ວກີບ ເຮົາມັກກີບແບບໃດ ເຮົາຂີດຕາມໃຈຂອງເຮົາມັກ. ຂາດບໍ່ໄດ້ເດີ ຂາດສາຍຕາ. ອາຈານມັກແບບນີ້. ກີບທີໜຶ່ງ ກີບທີສອງ ກີບທີສາມ. ໂອເຄ ແລ້ວຕັດເລີຍ. ຮຽນນຳອາຈານຢູ່ໄລຟ໌ສົດ ຮຽນຟຣີນີ້ເຮັດບໍ່ເປັນ ລາວບໍ່ຖ້າມາຮຽນນຳຕົວຈິງເລີຍເດີ. ບອກແທ້ໆເລີຍ ຄັນເຮັດຕາມທຸກຢ່າງຍັງບໍ່ເປັນ ກໍໝາຍຄວາມວ່າເຈົ້າຮຽນບໍ່ໄດ້ແລ້ວ. ຄວາມຈິງ ນີ້ ເບິ່ງເດີ ຂັ້ນຕອນ ຄືອາຈານບອກ ທຸກຢ່າງມີທາງລັດ. ເອົາກາວກໍໄດ້ ເອົາສະກອດກໍໄດ້ ແຕ່ອາຈານບໍ່ໄດ້ຕຽມກາວມາ ອາຈານຂໍເອົາສະກອດ. ອັນນີ້ແມ່ນຕົວເຈ້ຍ ອັນນີ້ແມ່ນຕົວຜ້າຫັ້ນແຫຼະ ແຕ່ວ່າເຮົາຈະມາເຮັດແບບຊີ້ ມັນຈຶ່ງເປັນການເຂົ້າໃຈທີ່ງ່າຍ. ແຕ່ຖ້າອາຈານເຮັດເອງ ອາຈານບໍ່ເຮັດລະອຽດແບບຊີ້ໃຫ້ຈຸນ້ອງແບບນີ້ ອາຈານຈະເອົາຕົວນີ້ໄປໃສ່ຜ້າເລີຍ. ໂດຍ ແຕ່ສູດຂອງເຮົາທຸກຢ່າງຕ້ອງສ້າງໃສ່ເຈ້ຍ ທຸກຢ່າງສ້າງໃສ່ເຈ້ຍ ແລ້ວເອົາໄປໃສ່ຕົວຜ້າ. ເຮັດຢູ່ເຈ້ຍ ໂອເຄ ງາມໝົດ ເຮົາບໍ່ມີການຜິດພາດ ຍ້ອນວ່າເຮົາເຮັດຢູ່ເຈ້ຍເດີ ເຮັດຢູ່ເຈ້ຍງາມໝົດແລ້ວ ເຮົາຈຶ່ງເອົາໄປໃສ່ຜ້າ. ເຫັນບໍ່? ສູດບາງສູດເຮັດມາມັນບໍ່ງາມ ຍ້ອນຫຍັງ? ຍ້ອນເຂົາເຮັດໃສ່ຜ້າເລີຍ. ວິທີເຕັກນິກເຮົາກໍຕ່າງເດີ ໂດຍສະເພາະຊຸດລາຕີ. ໂອ້ ໄລໜ້າຈະມາເຜີຍແຜ່ ມາປະຊາສຳພັນ ມາເວົ້າເຖິງຊຸດລາຕີ ໄລໜ້າເດີ ຕິດຕາມໄລໜ້າເດີ ເວົ້າເຖິງຊຸດລາຕີເດີ ອັນນ່າ ຄິດວ່າເຮັດອອກມາຄືກັນ ແຕ່ວິທີຕ່າງກັນ ເຄື່ອງນີ້ນະ ກໍບໍ່ຄືໃດ໋. ນີ້ເບິ່ງເດີນັກຮຽນ ຈັບກີບນີ້ ເອົາໂຕນີ້ເຕັງໂຕນີ້ ແຈ້ງບໍ່ ນັກຮຽນແຈ້ງບໍ່? ນີ້ ເສື້ອເຮົາ ໂດຍ ນີ້ ອັນນີ້ເຂົາເອີ້ນວ່າລິ້ນໂມດ ນີ້ເຫັນບໍ່? ເອົາໄປເປິໃສ່ຜ້າເລີຍ ຕາມນີ້ ແລ້ວກິ້ງອັນທີ່ເຮົາຈະພັບ ແລ້ວເຮົາກໍມາພັບຕາມເຮົາກິ້ງຫັ້ນ. ເຂົ້າໃຈບໍ່ນັກຮຽນ? ຊ່ວຍພິມຄຳວ່າເຂົ້າໃຈໃຫ້ອາຈານແດ່ ຖ້າໃຜເຂົ້າໃຈ. ໂດຍ ຖ້າໃຜເຂົ້າໃຈ ໂດຍ ແລ້ວອາຈານຈະເອົາສາທິດໃສ່ຫຸ່ນເນາະ ໃຫ້ນັກຮຽນເບິ່ງ ໂດຍ. ເຂົ້າໃຈບໍ່? ໂດຍ ເຂົ້າໃຈພິມຄຳວ່າເຂົ້າໃຈໃຫ້ແດ່ເດີ. ໂດຍ ມື້ນີ້ເຮົາມາອັນນ່າ ຈັ່ງໃດ ມື້ນີ້ເຮົາມາປ່ຽນມຸມກ້ອງ. ເອົາ ຂາຕັ້ງອີກຕົວ ຂາຕັ້ງອີກຕົວໜຶ່ງໄປໃສຊັ້ນນະ? ໂດຍ ເຮົາມາປ່ຽນ ປ່ຽນໄປປ່ຽນມາ ໂດຍ ເຂົາເອີ້ນວ່າໄລຟ໌ສົດ ໂດຍ ອັນນີ້ໄລຟ໌ສົດແທ້ໆ ໂດຍ ແບບນີ້ເຫັນບໍ່ນັກຮຽນ? ແຈ້ງບໍ່? ນີ້ເຫັນບໍ່? ນີ້ ຈະເປັນຈັ່ງຊີ້ ເຂັມໝຸດຢູ່ຫ້ອງເຄື່ອງບໍ່ໄດ້ເອົາມາ ອາຈານຈະຕິດກ່ອນຊະ ຕິດເອົາຊະ. ອາຈານສາທິດໃຫ້ເບິ່ງ ໂດຍ ໂອ້ ບໍ່ຕິດ ມັນບໍ່ຕິດ ອາຈານບໍ່ໄດ້ເອົາ ໂອ້ ເຂັມໝຸດ ໂອເຄ ໂອເຄ ມີແທ່ງນີ້ ເຫັນບໍ່ນັກຮຽນ? ຄັກບໍ່? ວິທີຂອງອາຈານ ງ່າຍບໍ່? ໂດຍ ຄັນມັກ ຊ່ວຍພິມຄຳວ່າມັກໃຫ້ແດ່ ໂດຍ ແລ້ວຜູ້ໃດມັກແບບໃດ ໂໝດໃດ ກໍສົ່ງມາເລີຍ ໂດຍ ສົ່ງແບບມາໂລດ ໂດຍ ສົ່ງແບບມາໂລດ ແລ້ວອາຈານຈະສອນ ຈະພະຍາຍາມສອນໃຫ້ໄດ້ຕາມທີ່ນັກຮຽນຢາກຮຽນ ໂດຍ ເນາະ ໂໝດທີ່ອາຈານນຸ່ງນີ້ມີໃຜຢາກຮຽນບໍ່? ອາຈານຄິດວ່າມັນແມ່ນໂໝດໃໝ່ທີ່ຍາກ ແລ້ວບາງທີໄລໜ້າອາຈານຈະມາສອນເດີ ແຕ່ວ່າມັນຈະໄປຍາກບ່ອນອັນການເຂົ້າຫຍິບຕົວນີ້ ໂດຍ ອາຈານຈະຕັດສົ່ງລູກຄ້າ ແລ້ວອາຈານຕ້ອງການຈ້າງພະນັກງານທີ່ມາຫຍິບໄດ້ ໂດຍ ນັກຮຽນຜູ້ໃດວ່າງວຽກ ຫຼື ຢາກຫາເງິນເພີ່ມ ມີຫຍັງລອງມາເບິ່ງເດີ ມາຊ້ອມສີມື ມາທົດສອບສີມືເບິ່ງວ່າເຮັດໄດ້ບໍ່ ໂດຍ ອາຈານສອນແລ້ວ ອາຈານຊອກວຽກໃຫ້ພ້ອມ ອາຈານບອກແລ້ວວ່າອາຊີບນີ້ນະ ຖ້າດີ ຖ້າເຮັດດີເຮັດງາມ ເຈົ້າບໍ່ທຸກ ບໍ່ທຸກຈັກເທື່ອ ຄັນແນມແຕ່ເຮັດງາມກ່ອນແມ ໂດຍ ຄັນແນມແຕ່ເຮັດງາມ ໃຜກໍມັກ ເຈົ້າໄດ້ວຽກເຮັດຢ່າງແນ່ນອນ ຕາບໃດທີ່ຄົນຍັງນຸ່ງເສື້ອຕະຫຼອດນີ້ນະ ເນາະ ແລ້ວການທີ່ຄົນຈະມາເຮັດນຳອາຈານນີ້ ອາຈານກໍເລືອກບ່ອນວ່າ ຜູ້ໃດກໍເຮັດໄດ້ໝົດ ແຕ່ອາຈານເລືອກບ່ອນວ່າ ຜູ້ທີ່ໃຈເອົາແທ້ໆ ຢາກເຮັດແທ້ໆ. ຖ້າວ່າຈະມາເຮັດເອົາແຕ່ເງິນ ລະບໍ່ຖ້າມາເດີ. ເພາະອາຈານບໍ່ເປັນຄົນແນວນັ້ນ. ຖ້າຈະມາເຮັດເອົາແຕ່ເງິນ ກໍໝາຍຄວາມວ່າຫຍິບຫັ້ນ ຫຍິບມັນ ອາຈານຕ້ອງໄດ້ໄປຈັ່ງໃດ ມັນບໍ່ແລ້ວນະ. ມັນບໍ່ແລ້ວນະ. ຖ້າວ່າແມ່ນໃຈມັກແທ້ໆນະ ອາຈານເອົາ. ອາຈານຂໍພຽງແຕ່ມີໃຈເອົາ. ໂດຍ ເພາະວ່າວຽກເຮົານີ້ ຜູ້ບໍ່ອົດບໍ່ທົນ ຜູ້ບໍ່ມັກແທ້ໆ ຈະເຮັດບໍ່ໄດ້. ເຫັນມາຫຼາຍໆຄົນມາທົດສອບຢູ່ນີ້ກໍ ຜູ້ທີ່ຢາກໄດ້ແຕ່ເງິນກໍຫຼາຍ. ໂດຍ ອາຈານກໍຂອບ ເພາະວ່າເງິນນັ້ນໄດ້ຢ່າງແນ່ນອນຢູ່ແລ້ວ. ເງິນເດີ ລາຄາຂອງເຄື່ອງເຈົ້າ ເງິນ ມັນຢູ່ທີ່ສີມືຂອງເຈົ້າ. ມັນກຳນົດທີ່ສີມືຂອງເຈົ້າ. ໂດຍ ເນາະ ໂອເຄ ມີແຕ່ວ່າໄລນີ້ອາຈານຈະມາສອນສັ້ນໆເທົ່ານີ້. ລະເປັນແນວໃດ ເປັນແນວໃດ ຖ້າມັກອາຈານກໍກົດໄລກົດແຊໃຫ້ແດ່ ກະລຸນາຊ່ວຍສ້າງບຸນບາລະມີຊ່ວຍກັນແດ່. ເພາະວ່າຈະໄປຮອດຜູ້ທີ່ເຂົາເຈົ້າດ້ອຍໂອກາດເຂົາເຫັນ. ແມ່ນ ບໍ່ແມ່ນຫຍັງໃດ ເຮົາອອກມານີ້ ເຮົາອອກມາສ້າງຄວາມດີຊ່ວຍກັນ. ອາຈານກໍໄດ້ ຈຸນ້ອງກໍໄດ້ ທຸກຄົນທີ່ຮັບຊົມໄດ້ໝົດ. ເຈົ້າຈະປະຕິເສດວ່າເຈົ້າບໍ່ໄດ້ຫຍັງ ບໍ່ແມ່ນ ທຸກຄົນໄດ້ໝົດ. ໂດຍ ເນາະ ເປັນແນວໃດລາວຂຽນມາໂລດເດີ ຄຳຄອມເມັນ ສົ່ງໂໝດ ສົ່ງແບບທີ່ຢາກຮຽນ ອາຈານສອນຕາມລຳດັບ. ໂດຍ ເອົາ ສະບາຍດີ ຂອບໃຈ ຂອບໃຈໝົດທຸກຄົນ ສະບາຍດີ. ໂດຍ ໂຊກດີເດີ ພົບກັນອາທິດໜ້າ.